ສະບາຍດີສຳລັບທ່ານໃດທີ່ວ່າກຳລັງມີບັນຫາເລື່ອງໜອງຊາຍເນາະ, ບໍ່ວ່າຈະເປັນຂອງບໍ່ໃຫຍ່, ນ້ຳແຕກໄວ, ຂອງຂຶ້ນຊ້າ, ຂອງລົງໄວ ແລະກະແຂງໂຕບໍ່ເຕັມທີ່ເນາະ, ເຄີຍລອງສິນຄ້າມາຫຼາຍໂຕແລ້ວກະບໍ່ເຫັນຜົນ ແລະກະເສຍເງິນລ້າໆ. ຖ້າຈະກິນຢາກະຕຸ້ນເນາະ ກະມີຜົນກະທົບຕໍ່ກັບຮ່າງກາຍ ເພາະວ່າອາຍຸກະຫຼາຍແລ້ວ, ພະຍາດປະຈຳໂຕກະມີ, ສະນັ້ນຄວນຫຼີກລ່ຽງ. ແລະມື້ນີ້ເຮົາມີສິນຄ້າດີໆມາແນະນຳ, ບໍ່ແມ່ນຢາກິນ, ບໍ່ແມ່ນຢາທາ ແລະກະບໍ່ແມ່ນຢານວດ, ເປັນອຸປະກອນໃຊ້ແຕ່ພາຍນອກ, ປອດໄພ ແລະເຫັນຜົນຊັດເຈນ. ທີ່ສຳຄັນ ເຮົາມີຮັບປະກັນຄວາມພໍໃຈ, ຖ້າໃຊ້ແລ້ວບໍ່ດີ, ໃຊ້ແລ້ວບໍ່ເຫັນຜົນ, ຍິນດີຄືນເງິນ 100%. ແນ່ນອນເນາະ 70-80% ຂອງຜູ້ຊາຍທີ່ວ່າອາຍຸ 30 ປາຍ ຫຼືວ່າ 40 ປີຂຶ້ນໄປ, ຮ່າງກາຍຈະເລີ່ມເສື່ອມສະພາບເນາະ ແລະກະສິ່ງທີ່ວ່າຕາມມາກໍຄືສະມັດຕະພາບທາງເພດນີ້ມັນກໍຈະເສື່ອມຕາມ. ສິ່ງທີ່ເຮົາສັງເກດໄດ້ຊັດເຈນກໍຄືການແຂງໂຕຂອງໜອງຊາຍເນາະ, ມັນຈະແຂງໂຕຊ້າ, ກົງກັນຂ້າມມັນຈະລົງໄວ ແລະການແຂງໂຕນີ້ມັນກໍບໍ່ໄດ້ເຕັມຮ້ອຍຄືຕອນທີ່ວ່າເຮົາຍັງເປັນບ່າວເນາະ, ນ້ຳກໍອອກໄວ. ສະນັ້ນ ຄວາມສຸກຂອງຄອບຄົວມັນສັ້ນເກີນໄປ. ບາງຄອບຄົວເນາະ ຄວາມຕ້ອງການຂອງຜູ້ຍິງນີ້ມັນຫຼາຍກວ່າຜູ້ຊາຍທີ່ຈະຕອບສະໜອງໄດ້ເນາະ, ຜູ້ຍິງກໍຈະອອກໄປນອກບ້ານໄປຊອກຫາຄົນອື່ນເພື່ອມາຕອບສະໜອງຕັນຫາຂອງຕົວເອງເນາະ. ສະນັ້ນ ມັນເປັນສາເຫດການທະເລາະວິວາດ ຫຼືວ່າການຢ່າຮ້າງກັນໃນຄອບຄົວບໍ່ແມ່ນນ້ອຍເນາະ. ຫຼາຍຄອບຄົວ, ຫຼາຍຄົນ, ຫຼາຍຄູ່ຮັກ ເບິ່ງເລື່ອງເຫຼົ່ານີ້ເປັນເລື່ອງເລັກນ້ອຍ, ແຕ່ວ່າບາງຄອບຄົວມັນເປັນເລື່ອງໃຫຍ່ສຳລັບພວກເຂົາເນາະ. ຫຼາຍຄົນກໍເລືອກທີ່ຈະໄປຊື້ຢາກະຕຸ້ນ ຫຼືວ່າຊື້ອັນໃດກໍຕາມທີ່ມັນເປັນຕົວຊ່ວຍມາໃຊ້ ແລ້ວມັນກໍບໍ່ເຫັນຜົນເນາະ. ບາງທີມັນກໍມີຜົນກະທົບຕໍ່ກັບຮ່າງກາຍຂອງເຮົາເອງອີກ, ເພາະວ່າຄົນທີ່ວ່າມີອາຍຸນີ້ແນ່ນອນຢູ່ແລ້ວກໍຈະມີພະຍາດປະຈຳໂຕ, ບໍ່ວ່າຈະເປັນຄວາມດັນ, ຕັງຊົງຫົວໃຈ ຫຼືວ່າອື່ນໆເນາະ. ສະນັ້ນ ການກິນຢາເຂົ້າໄປນີ້ກໍເປັນການເພີ່ມຄວາມສ່ຽງໃຫ້ກັບຮ່າງກາຍ. ເຊິ່ງຫຼາຍຄົນກໍຄົງຈະເຄີຍໄດ້ຍິນຂ່າວຕາມວິທະຍຸ ຫຼືວ່າຕາມໂທລະທັດເນາະ ທີ່ວ່າມີຜູ້ເຖົ້າກິນຢາແລ້ວເສັ້ນເລືອດໃນສະໝອງແຕກ, ຫົວໃຈລົ້ມເຫຼວ ແລ້ວກະອື່ນໆເນາະ. ອັນນີ້ມັນບໍ່ແມ່ນວ່າຢາບໍ່ດີ, ບາງທີຢາມັນກະດີຢູ່, ແຕ່ວ່າພະຍາດໃນຮ່າງກາຍເຮົາມັນຫຼາຍເນາະ, ມັນບໍ່ຖືກກັບຢາ. ສະນັ້ນ ຄົນທີ່ວ່າເປັນຄວາມດັນມີໂອກາດທີ່ຈະເສັ້ນເລືອດໃນສະໝອງແຕກ ຫຼືວ່າຄົນທີ່ວ່າເປັນໂລກຫົວໃຈກໍມີໂອກາດທີ່ຈະເຮັດໃຫ້ຫົວໃຈລົ້ມເຫຼວໄດ້. ເພາະວ່າການກິນຢາກະຕຸ້ນເຂົ້າໄປນີ້ ມັນເຮັດໃຫ້ເກີດຜົນຂ້າງຄຽງຫຼາຍຢ່າງເນາະ. ສິ່ງທີ່ເຮົາສັງເກດໄດ້ງ່າຍໆ ກໍຄືເຈັບຫົວ ແລ້ວກະຮ້ອນໜ້າຮ້ອນຕາ, ຮ້ອນໃບຫູເນາະ, ແລ້ວກະແໜ້ນໜ້າເອິກ, ຫາຍໃຈຟືດເນາະ, ແລ້ວກະປວດຫຼັງ, ແລ້ວກະອອກຮ້ອນຕາມຕົນໂຕ. ອັນນີ້ເປັນຜົນຂ້າງຄຽງທີ່ເກີດຈາກຢາ. ການກິນຢາກະຕຸ້ນນີ້ມັນເຫັນຜົນດີກໍແມ່ນຄວາມຈິງຢູ່ເນາະ, ແຕ່ວ່າເຮົາຈະມີຄວາມສຸກແຕ່ຄັ້ງທຳອິດທີ່ເຮົາເຮັດເນາະ, ແຕ່ຫຼັງຈາກນ້ຳໜຶ່ງໄປແລ້ວເນາະ, ເຮົາຈະເລີ່ມທໍລະມານ, ເລີ່ມເຈັບ, ເລີ່ມປວດຫົວ, ເລີ່ມເປັນກະວົນກະວາຍ. ສະນັ້ນເນາະ ເຮົາແນະນຳໃຫ້ຫຼີກລ່ຽງຊະການກິນຢາກະຕຸ້ນເນາະ, ບໍ່ວ່າຈະປະເພດໃດກໍຕາມ, ຜ່ານ ອຢ ຫຼືວ່າບໍ່ຜ່ານ ອຢ ກໍຕາມ, ມັນຄືຢາຕົວດຽວກັນທັງໝົດ, ແຕ່ວ່າປະລິມານມັນຕ່າງກັນຊື່ໆ. ບາງຄົນນີ້ກໍບໍ່ໄດ້ຮູ້ວ່າຕົວເອງມີຄວາມດັນ, ມີຕັງຊົງ ຫຼືວ່າມີພະຍາດອື່ນໆເນາະ, ເພາະວ່າບໍ່ໄດ້ກວດພະຍາດປະຈຳ. ສະນັ້ນ ເວລາກິນເຂົ້າໄປຈະຮູ້ສຶກທັນທີ. ຄົນທີ່ວ່າເຈັບຫົວ ແນ່ນອນຄວາມດັນມັນຄ່ອນຂ້າງຈະສູງ. ສະນັ້ນເນາະ ມື້ນີ້ເຮົາມີທາງເລືອກໃໝ່ເນາະ, ສຳລັບທ່ານໃດທີ່ວ່າບໍ່ຢາກກິນຢາ, ບໍ່ຢາກໃຫ້ມີຜົນກະທົບຕໍ່ກັບຮ່າງກາຍ, ເຮົາມີສິນຄ້າດີໆມາແນະນຳ. ບໍ່ແມ່ນຢາກິນ, ບໍ່ແມ່ນຢາທາ ແລ້ວກໍບໍ່ແມ່ນຢານວດ, ບໍ່ຕ້ອງເອົາເຂົ້າໄປໃນຮ່າງກາຍ, ເປັນອຸປະກອນໃຊ້ແຕ່ພາຍນອກຢ່າງດຽວ, ປອດໄພ ແລ້ວກໍເຫັນຜົນຊັດເຈນ. ແລະສຳລັບສິນຄ້າຕົວທີ່ວ່າເຮົາຈະເອົາມານຳສະເໜີແມ່ນຕົວນີ້ເລີຍເນາະ, ເປັນບ່ວງຮັດໜອງຊາຍ ແຊັດຄອນຟີເດັນເນາະ. ຕົວນີ້ເປັນບ່ວງຮັດໜອງຊາຍກົມໆແບບນີ້ເນາະ, ເປັນບ່ວງທີ່ເຮັດມາຈາກຊິລິໂຄນແທ້ໆ 100%, ເປັນບ່ວງໝົນໆຄ້າຍໆຢາງກະຕິວ, ແຕ່ວ່າມັນຈະເສັ້ນໃຫຍ່, ລັກສະນະສິນຄ້າມັນຈະນິ້ມໆ ແລະກໍສາມາດທີ່ຈະຍືດໄດ້ເນາະ. ສຳລັບວິທີການນຳໃຊ້ກໍງ່າຍໆ, ມີແຕ່ໃຫ້ໜອງຊາຍແຂງໂຕ ແລ້ວກໍເອົາບ່ວງຕົວນີ້ເນາະ ມາຊຸບໃສ່ໜອງຊາຍຂອງເຮົາໃຫ້ມັນຈຳກົກເລີຍເນາະ, ແລ້ວປະໄວ້ 1 ຫາ 3 ນາທີເທົ່ານັ້ນເນາະ, ແກ້ບັນຫາໄດ້ເລີຍ. ເລື່ອງຂອງຂຶ້ນຊ້າ, ຂອງລົງໄວ, ຂອງແຂງບໍ່ເຕັມທີ່, ໃສ່ຕົວນີ້ເຂົ້າໄປ, ເລື່ອງແຂງຮັບປະກັນເຕັມຮ້ອຍ, ດີກວ່າການກິນຢາ 100 ເທົ່າ, ກ້າຮັບປະກັນ. ເລື່ອງແຂງ ແຂງແນ່ນອນ, ຖ້າບໍ່ແຂງມາເອົາເງິນຄືນນຳເຮົາໄດ້ເລີຍເນາະ. ແລະເລື່ອງຂະໜາດຂອງໜອງຊາຍ, ເວລາເຮົາໃສ່ຕົວນີ້ເຂົ້າໄປ, ຢາກບໍ່ຢາກມັນເພີ່ມຢ່າງແນ່ນອນເນາະ, ກ້າຮັບປະກັນ. ແຕ່ວ່າຈະເພີ່ມຫຼາຍຫຼືໜ້ອຍ ມັນຂຶ້ນກັບຂອງດັ່ງເດີມຂອງເຮົາເນາະ ວ່າຈະມີຄວາມສາມາດໃນການຂະຫຍາຍໄດ້ສ່ຳໃດ. ບໍ່ໝາຍຄວາມວ່າຂອງເດີມສ່ຳນິ້ວໂປ້ຈະມາເປັນແຂນເລີຍວ່າຊີ້, ມັນບໍ່ແມ່ນ. ມັນຂຶ້ນກັບຄວາມສາມາດໃນການຂະຫຍາຍຂອງແຕ່ລະຄົນ. ບາງຄົນຜິວໜັງບາງ, ເສັ້ນເລືອດຟູຢູ່ນອກວ່າຊີ້ນະ, ມັນຈະເພີ່ມໜ້ອຍດຽວ. ແຕ່ຄົນທີ່ຜິວໜັງໜາເນາະ, ເສັ້ນເລືອດຢູ່ໃນ, ເວລາແຂງໂຕບໍ່ເຫັນເສັ້ນເລືອດນີ້ ມັນຈະເພີ່ມຂຶ້ນຫຼາຍ. ເວລາໃສ່ຕົວນີ້ຈະເຮັດໄດ້ດົນຂຶ້ນ, ເວລານ້ຳອອກກໍຈະອອກບໍ່ໝົດ, ເພາະວ່າຕົວບ່ວງຕົວນີ້ມັນຈະເຂົ້າໄປກົດທັບທາງເດີນອະສຸຈິໄວ້ເນາະ ແລະຈະເຮັດໃຫ້ນ້ຳຂອງເຮົານີ້ມັນອອກບໍ່ໝົດ ແລະອາລົມຂອງເຮົານີ້ມັນກໍຈະຍັງຄ້າງ ແລະສາມາດທີ່ຈະເຮັດຕໍ່ອີກກີ່ເທື່ອກໍໄດ້. ແລະທີ່ສຳຄັນໄປກວ່ານັ້ນກໍຄື ຖ້າບໍ່ຖອດຊິລິໂຄນຕົວນີ້ມັນກໍບໍ່ລົງ. ສຳລັບການເຮັດວຽກຂອງຊິລິໂຄນຕົວນີ້ກໍບໍ່ມີຫຍັງຊັບຊ້ອນເນາະ, ຕົວນີ້ມັນຈະເປັນຢາງບ່ວງເນາະ, ຍືດໆໄດ້. ເວລາຊຸບເຂົ້າໄປໃນຂອງຂອງເຮົານີ້ເນາະ, ມັນຈະໄປກົດທັບເສັ້ນເລືອດ, ມັນເຮັດໃຫ້ເລືອດໄຫຼເຂົ້າ າແລ້ວໄຫຼອອກຍາກໜ້ອຍໜຶ່ງ. ສະນັ້ນມັນຈຶ່ງເຮັດໃຫ້ຂອງເຮົານີ້ຕຶງ, ຂະໜາດມັນເພີ່ມຂຶ້ນ ແຂງຂຶ້ນ, ມັນເກີດຈາກວ່າເລືອດເຮົາຕຶງໃນຂອງຂອງເຮົາ, ແຕ່ວ່າບໍ່ເປັນອັນຕະລາຍ ເພາະວ່າໂຕຊິລິໂຄນໂຕນີ້ມັນມີຄວາມນິ້ມ, ມັນຫົດຍືດໄດ້, ມັນເປັນວັດຖຸດິບທີ່ວ່າຍອມຮັບກັນທົ່ວໂລກ ແລ້ວກໍມີການຜະລິດຂາຍທົ່ວທຸກມຸມໂລກ, ແຕ່ວ່າຄຸນນະພາບມັນຈະແຕກຕ່າງກັນເນາະ ໃນແຕ່ລະປະເທດບໍ່ຄືກັນ. ແຕ່ວ່າຂອງເຮົານີ້ເລື່ອງຄຸນນະພາບເນາະ ແລະກະຄວາມປອດໄພຕ້ອງມາກ່ອນສະເໝີ, ຮັບປະກັນເລື່ອງຄວາມປອດໄພ ແລະກະເຫັນຜົນຊັດເຈນ. ຖ້າໃສ່ແລ້ວມັນບໍ່ດີເນາະ, ໃສ່ແລ້ວມັນບໍ່ແຂງ, ໃສ່ແລ້ວມັນບໍ່ໃຫຍ່ຂຶ້ນ, ໃສ່ແລ້ວມັນເຮັດບໍ່ດົນຂຶ້ນ, ມາເອົາເງິນຄືນນຳເຮົາ, ເຮົາກ້າຮັບປະກັນ. ແລະອີກໜຶ່ງບັນຫາໃຫຍ່ທີ່ວ່າຫຼາຍຄົນກໍມາປຶກສາເຮົາເນາະ ກໍຄືບັນຫາເລື່ອງນ້ຳແຕກໄວ, ເຊິ່ງວ່າມັນເກີດມາຈາກສາມສາເຫດໃຫຍ່ໆເນາະ ກໍຄືຄວາມເສື່ອມຂອງຮ່າງກາຍ, ການແຂງຕົວບໍ່ເຕັມທີ່ ແລະກະສຳຜັດພາຍນອກທີ່ວ່າມັນໄວເກີນໄປ. ແລະສຳຜັດພາຍນອກທີ່ວ່າໄວເກີນໄປນີ້ແຫຼະ ຄົນລາວເຮົາເປັນຫຼາຍທີ່ສຸດ. ການທີ່ວ່າສຳຜັດເຮົາໄວນີ້ ມັນຈະແຕກພາຍໃນ 1 2 3 ນາທີເທົ່ານັ້ນ. ບາງຄົນນີ້ບໍ່ມີໂອກາດຮອດຈະໄດ້ເດົາເນາະ, ກະຄືຖູໄປຖູມາແລ້ວກະແຕກແລ້ວເນາະ, 1 ນາທີ 2 ນາທີເທົ່ານັ້ນ. ສະນັ້ນຄວາມສຸກໃນຄອບຄົວມັນໂຄດສັ້ນເລີຍ, ແລ້ວກະຜູ້ຍິງນີ້ຫງຸດຫງິດເນາະ, ໂດຍສະເພາະຜູ້ຍິງທີ່ວ່າຕັນຫາໜ້ອຍໜຶ່ງເນາະ, ຄວາມຕ້ອງການຫຼາຍ. ສະນັ້ນເຮົາຕອບສະໜອງໃຫ້ເຂົາບໍ່ໄດ້ ເຂົາຈຶ່ງໄປນອກເນາະ. ກ່ອນທີ່ຈະເອົາໂຕນີ້ມາແນະນຳ, ເຮົາເຄີຍລອງສິນຄ້າມາຫຼາຍໂຕ, ຮູ້ສຶກວ່າມັນອ່ອນເກີນໄປ. ໂຕນີ້ເປັນຢາມາລາທອນ, ໂຕນີ້ເປັນຢາທາໃສ່ແຕ່ພາຍນອກ, ເຫັນຜົນຄ່ອນຂ້າງຈະຊັດເຈນກວ່າທຸກໆລຸ້ນ. ໂຕນີ້ເປັນເຈວ, ວິທີການນຳໃຊ້ງ່າຍໆ, ມີແຕ່ໃຫ້ນ້ອງຊາຍແຂງໂຕ ຫຼືບໍ່ແຂງໂຕກໍໄດ້ເນາະ. ເອົາເຈວໂຕນີ້ໃນແຄບຊູນນະ ແກະແລ້ວມາທາໃສ່ນ້ອງຊາຍຂອງເຮົາ, ປະໄວ້ 30 ນາທີ. ເຖິງແມ່ນວ່າໃນກ່ອງມັນຈະແນະນຳ 15 ຫາ 20 ນາທີ ແລະເຮັດໄດ້ເລີຍ, ແຕ່ເຮົາໃສ່ມາກ່ອນ, ເຮົາແນະນຳໃຫ້ເປັນ 30 ນາທີ. ຫຼັງຈາກນັ້ນຢາອອກລິດເຕັມທີ່ ເຮົາຈັ່ງຄ່ອຍເຮັດ. ແລະສຳລັບທ່ານໃດທີ່ວ່າຢາກເຮັດດົນໆ, ຢາກຫຼິ້ນດົນໆ, ຢາກເອົາເຕັມທີ່ເນາະ, ເຮົາແນະນຳໃຫ້ໃຊ້ຄູ່ກັນ, ໂຕບ່ວງຫານ້ອງຊາຍ ແຊັດຄອນຟີເດັນ ກັບຢາມາລາທອນ. ໂຕນີ້ຈະຊ່ວຍເລື່ອງການແຂງໂຕ, ເຮັດໃຫ້ແຂງດີແຂງດົນ. ໂຕນີ້ເຮັດໃຫ້ເຮົາເຮັດໄດ້ດົນ, ເພາະວ່າການທີ່ສຳຜັດພາຍນອກເຮົາໄວເກີນໄປ, ມັນຈະຕ້ອງໃສ່ອີ່ຫຍັງທີ່ມາທາໃຫ້ມັນຊ້າລົງໜ້ອຍໜຶ່ງ. ໂຕນີ້ເປັນຢາຊາອ່ອນໆ ປອດໄພເນາະ. ໂຕນີ້ບໍ່ມີຜົນກະທົບທັງໂຕຜູ້ໃຊ້ ແລະກໍບໍ່ມີຜົນກະທົບທັງຜູ້ທີ່ວ່າເຮົາໄປນອນນຳ. ສະນັ້ນທ່ານໃດທີ່ວ່າຢາກເຕັມທີ່, ຢາກຫຼິ້ນດົນໆເນາະ, ຢາກເດົາດົນໆ, ແນະນຳເລີຍໃຫ້ໃຊ້ຄູ່ກັນ. ອັນນີ້ມັນເປັນຄວາມຈິງທີ່ວ່າຫຼາຍໆຄົນກຳລັງເປັນຢູ່, ທີ່ວ່າບໍ່ມີໂອກາດໄດ້ເດົາດີໆຄືໝູ່ເນາະ, ໝາຍຄວາມວ່າເຮັດແປັບໆໜ້ອຍດຽວແລ້ວອອກເລີຍຫັ້ນເນາະ. ເຮົາແນະນຳໃຫ້ໃຊ້ຄູ່ກັນເນາະ. ໂຕນີ້ໃສ່ພາຍນອກທັງສອງເລີຍ, ບໍ່ມີຜົນກະທົບຕໍ່ຮ່າງກາຍຢ່າງແນ່ນອນ. ໂຕນີ້ເປັນອຸປະກອນ, ໂຕນີ້ເປັນຢາ, ແຕ່ວ່າໃສ່ພາຍນອກຄືກັນ. ໂຕນີ້ໃນໜຶ່ງແພັກມີ 12 ເມັດ, ໃຊ້ໄດ້ 12 ເທື່ອ. ໂຕນີ້ລາຄາ 99,000 ກີບ, ໃຊ້ໄດ້ 2 ຫາ 3 ປີ. ໂຕນີ້ລາຄາ 120,000, ໃຊ້ໄດ້ 12 ເທື່ອ. ໃຊ້ຄູ່ກັນເຫັນຜົນຢ່າງແນ່ນອນ. ກ້າຮັບປະກັນ, ຖ້າໃຊ້ແລ້ວບໍ່ດີ, ໃຊ້ແລ້ວບໍ່ເຫັນຜົນ, ມາເອົາເງິນຄືນ 100%. ແລະນອກຈາກສິນຄ້າທີ່ວ່າເຮົານຳສະເໜີໃນມື້ນີ້ເນາະ, ເຮົາຍັງມີສິນຄ້າໂຕອື່ນໆອີກທີ່ວ່າເຮົາບໍ່ໄດ້ເອົາມານຳສະເໜີເນາະ, ບໍ່ວ່າຈະເປັນນ້ຳມັນນວດຂອງອິນເດຍ ເພື່ອເພີ່ມຂະໜາດໃຫ້ຢູ່ກັບເຮົາ 2 ຫາ 3 ປີ. ໂຕນີ້ໃຊ້ດີ, ຄົນໃຊ້ຫຼາຍເນາະ, ແລ້ວກະເປັນປ້ຳສຸນຍາກາດເພື່ອເພີ່ມຄວາມຍາວ ຫຼືວ່າດັດນ້ອງຊາຍທີ່ວ່າຄົດໃຫ້ກັບມາຊື່, ໂຕນີ້ກະຄົນໃຊ້ຫຼາຍຄືກັນ. ແລ້ວກະສິນຄ້າອື່ນໆອີກ, ບໍ່ວ່າຈະເປັນຂອງປອມຜູ້ຍິງ, ຂອງປອມຜູ້ຊາຍ, ນ້ຳມັນຫຼໍ່ລື່ນ, ພວກຢາກິນຜູ້ຍິງ, ຢາກິນຜູ້ຊາຍ, ກະບອກຊັກວາວ ຫຼືວ່າອື່ນໆ ມີຄົບໝົດ, ເຮົາຂາຍຄົບວົງຈອນເນາະ. ສະນັ້ນທ່ານໃດທີ່ວ່າຢາກເຫັນສິນຄ້າເພີ່ມເຕີມ ຫຼືວ່າຢາກເຫັນຕົວຢ່າງການນຳໃຊ້ເນາະ, ໃຫ້ທັກມາເບີແອັດທີ່ຂຶ້ນໜ້າຈໍໃນຕອນນີ້. ເຮົາເປັນການຕະຫຼາດທີ່ຊັດເຈນທີ່ສຸດເນາະ, ໝາຍຄວາມວ່ານຳສະເໜີສິນຄ້າທີ່ຊັດເຈນທີ່ສຸດ ແລ້ວກະບໍ່ມີຄວາມຈຳເປັນທີ່ວ່າຕ້ອງອ້ອມຄ້ອມ ຕົງໄປຕົງມາເນາະ. ເຮົາໃຫ້ຄວາມຊື່ສັດກັບລູກຄ້າ ແລ້ວກະໃຫ້ຄວາມເປັນທຳກັບລູກຄ້າເນາະ. ເຮົາຂໍແຈ້ງໄວ້ກ່ອນວ່າຮູບພາບ ຫຼືວ່າວິດີໂອທີ່ເຮົາຈະສົ່ງໃຫ້ເປັນຮູບແທ້ຮູບຈິງເນາະ, ບໍ່ມີການປິດບັງ, ບໍ່ມີການເຊັນເຊີຢ່າງແນ່ນອນ, ເຫັນກັນຈະໆເລີຍ. ສະນັ້ນທຸກສິ່ງທຸກຢ່າງທີ່ວ່າເຮົາລົມກັນເປັນຄວາມລັບຢ່າງແນ່ນອນເນາະ, ສະບາຍໃຈຫາຍຫ່ວງ, ສາມາດທັກມາເບີທີ່ຂຶ້ນໜ້າຈໍໃນຕອນນີ້ເນາະ. ສຳລັບທ່ານໃດທີ່ວ່າຢາກເຫັນຕົວຢ່າງ, ຢາກຮູ້ວິທີການນຳໃຊ້ຢ່າງລະອຽດ ຫຼືວ່າທ່ານໃດທີ່ວ່າຕ້ອງການຄວາມເປັນສ່ວນຕົວ ກໍໂທມາເລີຍ, ເບີທີ່ຂຶ້ນໜ້າຈໍເບີດຽວກັນເລີຍເນາະ, ແລະເຮົາຈະເປັນຄົນໃຫ້ຂໍ້ມູນເອງ ແລະກະສົ່ງຂໍ້ຄວາມໃຫ້ທັງໝົດເລີຍເດີ.